ພໍ່ບ້ານໃຈກ້າຖືກໃຈສິ່ງນີ້ແນ່ນອນເນາະ. ຄັນນີ້ Honda City 2022 RS ລູກຄ້າ ຮັບລູກໄດ້ ສົ່ງລູກໄດ້ ໄປຕະຫຼາດໄດ້ ແຖມຊິງກໍໄດ້ລູກຄ້າ. ເປັນຈັ່ງໃດ ເຮົາໄປເບິ່ງກັນ ໄປ. ສຳລັບຄັນນີ້ລູກຄ້າ Honda City ເນາະ RS 2022 ບອກໄດ້ເລີຍວ່າສະພາບງາມໆເນາະ, ລໍ້ແມັກມີໃຫ້ ຢາງຍັງໃໝ່ເດີລູກຄ້າເດີ, ກະຈອກກະແຈຄີເລດຄົບຊຸດເບິດເລີຍລູກຄ້າເນາະ, ປິດເປີດຢູ່ປະຕູແລ້ວແຕ່ເຮົາສະດວກໄດ້ເລີຍລູກຄ້າ. ນີ້ ພາຍໃນສວຍໆງາມໆເນາະ, ຕັບໂລ້ເດີມ ເບາະຫຸ້ມໜັງມາໃຫ້ຮຽບຮ້ອຍແລ້ວ, ພື້ນພົມ 3D ມີມາໃຫ້ຄົບລູກຄ້າ, ພົມໄລມັລຕິຟັງຊັນ ທຸກຢ່າງມີຄົບຊຸດເນາະ. ນີ້ ຄັນນີ້ເປັນ 2022 ເດີລູກຄ້າເດີ, ແອຫຼັງແຍກໂຊນໃຫ້ຮຽບຮ້ອຍ, ມີບ່ອນທີ່ຊາດໂທລະສັບ ທຸກຢ່າງຖືວ່າ ດ້ວຍຄວາມວ່າປີໃໝ່ເນາະ ເພິ່ນຈັດເຕັມມາໃຫ້ເຮົາຮຽບຮ້ອຍແລ້ວລູກຄ້າ. ນີ້ດ້ານຫຼັງເນາະ ເບິ່ງຄືຄັນນ້ອຍ ແຕ່ບໍ່ນ້ອຍລູກຄ້າ, ດ້ານຫຼັງຍັງໃສ່ເຄື່ອງໃສ່ຂອງໄດ້ຫຼາຍເຕີບເດີ. ຢູ່ລຸ່ມເນາະ ມີຢາງອາໄຫຼ່ ຢາງສະກົວ ກະຫຼອກກະລິກ ເຫຼັກໄຂລໍ້ ເຮົາມີມາໃຫ້ຄົບເດີລູກຄ້າເດີ. ນີ້ ມາ ໄປເບິ່ງຝັ່ງນີ້ເບິ່ງດູ. ເຮົາເບິ່ງພາຍນອກຜິວເຜີນເນາະ ຄືຄ້າຍໆຄັນນ້ອຍເດ້ ແຕ່ແບບເວລາມາຂຶ້ນນັ່ງນີ້ບໍ່ ມັນບໍ່ນ້ອຍເລີຍ. ມັນເປັນລົດເກັງຄັນໜຶ່ງເນາະ ນີ້ ນັ່ງຢຽດຂາໄດ້ສະບາຍເນາະ. ນີ້ແອ ແລ້ວກໍມີປັກຢູ່ນີ້ ນີ້ ປັກ ສາມາດເອົາອັນນ່າມາສຽບໃສ່ໄດ້ສອງຢ່າງເນາະ. ເພດານດຳງາມໆເລີຍ ບໍ່ມີຮອຍເລີຍ. ມາເບິ່ງດູ ເບິ່ງດ້ານໜ້າ. ເອົາ ເຂົ້າເບິ່ງເລີຍ ຈໍໃຫຍ່ໆເນາະ 2022 ສວຍໆງາມໆ ກະແຈຄີເລດ ປຸ່ມສະຕາດ ພົມໄລມັລຕິຟັງຊັນ. ນີ້ ດຽວເຮົາກົດສະຕາດໃຫ້ເບິ່ງ. ອັນນີ້ສະຕາດເປັນທີ່ຮຽບຮ້ອຍແລ້ວລູກຄ້າ. ຄັນນີ້ແລ່ນພຽງແຕ່ 60,000 ກິໂລເນາະ. ພົມໄລງາມຂະໜາດເລີຍ Honda ເນາະ ມີແພນໂດຊິບໃຫ້ພ້ອມເນາະ, ສາມາດປ່ຽນເກຍ ຫຼິ້ນເກຍຢູ່ພົມໄລ ພຽງແຕ່ດຶງມາໃສ່ໂຕ S ເນາະ ຫຼິ້ນເກຍໄດ້ເລີຍລູກຄ້າ. ນີ້ ຈໍມີມາໃຫ້ຄົບເນາະ ບລູທູດ ມີແອັບພລິເຄຊັນ ສາມາດເຊື່ອມ ສຽບໃສ່ໂທລະສັບຂອງເຮົາໄດ້ລູກຄ້າ. ມາເບິ່ງດູ ຫ້ອງຈັກເປັນແນວໃດ. ອັນນີ້ຕິດຈັກແລ້ວເດີ ສຽງໂຄດງຽບເລີຍ ບໍ່ໄດ້ຍິນສຽງເລີຍ. ເນີ້ຍ ເຫັນບໍ່ ງຽບກິບ. ໂຕນີ້ຄືລົດມັນມາໃໝ່ເນາະ ບໍ່ໄດ້ລ້າງຈັກລ້າງຫຍັງເລີຍລູກຄ້າ ມາແບບເດີມໆ ໃຫ້ເຫັນແບບເດີມໆເລີຍ. ໄປ ເຮົາໄປຂີ່ລອງກັນບາດໜຶ່ງ. ຈັກດີ ແອເຢັນເດີລູກຄ້າເດີ ລົດຄັນນີ້ນະ. ນີ້ 2022 ເນາະ ລົດ 60,000 ໂລ ຊ່ວງລ່າງຕ່າງໆເນາະ ງຽບກິບໂລດແຫຼະ. ຂີ່ໂຕນຄອກໂຕນຂຸມຊິງ ດຽວເຮົາຊິພາຊິງໃຫ້ເບິ່ງ ເປັນຫຍັງຈຶ່ງວ່າລົດພໍ່ບ້ານໃຈກ້າ. ລອງ ຖືວ່າສາຍດັນຢູ່ຕາມທ້ອງຖະໜົນນີ້ພ້ອມດັນໄດ້ເລີຍ. ຍັງໄປໄດ້ເລື້ອຍໆ ລູກຄ້າ ເລັ່ງແປັບດຽວຍັງ 80 ເລີຍ ແຕ່ວ່າໂມງນີ້ຢາກລົດຫຼາຍໜ້ອຍໜຶ່ງ. ໂຕນີ້ເປັນແພນໂດຊິບເນາະ ເຮົາຂີ່ໂຕ D ແລ້ວເຮົາຍູ້ມາໃສ່ໂຕ S ແລ້ວຈະຂຶ້ນຢູ່ຈໍເນາະ ຂຶ້ນເປັນເລກ 1 ເລກ 2 ເນາະ ແລ້ວແຕ່ເຮົາປ່ຽນເກຍເອົາ. ໂຕນີ້ຄອນໂທນໄດ້ຢູ່ພວງມາໄລເລີຍ ດຽວເຮົາລອງໃຫ້ເບິ່ງ. ອັນນີ້ຂີ່ເລກ 1 ເນາະ ເກຍຈະບໍ່ປ່ຽນເອງເນາະ ເຮົາຕ້ອງໄດ້ບີບ. ເປັນເລກ 2 ນີ້ບີບພວງມາໄລ. ອັນນີ້ກໍເປັນເລກ 3 ເນາະ ພ້ອມດັນໄດ້ເລີຍ. ເປັນເລກ 4 ຄັນເຮົາຢາກຜ່ອນເກຍ ຢາກຫຼຸດເກຍ ເຮົາກໍມີແຕ່ບີບຕົວຝັກຊ້າຍນີ້ກໍຫຼຸດໄດ້ເລີຍ. ໂຕນີ້ຖືວ່າເຮົາເບິ່ງພາຍນອກມັນເປັນຄືນ້ອຍໆເນາະ ແຕ່ວ່ານັ່ງພາຍໃນກວ້າງລູກຄ້າ ແລ້ວກະດ້ວຍໄຊທີ່ພໍດີພໍງາມເນາະ ຂີ່ໃນເມືອງສະດວກສະບາຍ ຊິກແຊັກຖືວ່າງ່າຍ ແລ້ວກະຊອກຫາບ່ອນຈອດລົດງ່າຍພ້ອມ ໂຕນີ້ນະ. ລາຄາລົດກໍຢູ່ທີ່ 19,800 ໂດລາ ລູກຄ້າ ສົດຜ່ອນເທີນໄດ້ເນາະ ຈ່າຍກີບ ຈ່າຍບາດ ຈ່າຍໂດລາ ໄດ້ຄົບໝົດເນາະ ແລ້ວແຕ່ສະດວກ ເຂົ້າມາລົມກັນໄດ້ ມີເງິນຫຍັງເຮົາຮັບໝົດເລີຍ ອີງຕາມອັດຕາແລກປ່ຽນຕົວຈິງເນາະ. ພ້ອມຊິງເລີຍ. ສຳລັບທ່ານໃດສົນໃຈເນາະ ລອງເຂົ້າມາເບິ່ງນຳເຮົາໄດ້. ລົດຈອດຢູ່ບ້ານໜອງພະຍາ ຕິດກັບຮ່ອມ 11 ເດີລູກຄ້າເດີ. ນີ້ເຫັນບໍ່? ຕິດກັບຮ່ອມເນາະ ຮ້ານເຮົາຢູ່ແຄມທາງໃຫຍ່. ໂຕນີ້ແມ່ນຮ່ອມ 11 ຕິດກັບຮ່ອມ 11 ເນາະ. ເບິ່ງທາງໜ້າໄດ້ ຫຼືວ່າທາງຫຼັງກໍໄດ້ ແລ້ວແຕ່ສະດວກເລີຍ. ກາຍໄປກາຍມາ ມາແວ່ເບິ່ງໄດ້ເລີຍເນາະ. 19,800 ສົດຜ່ອນເທີນໄດ້. ໃຜພາຄົນມາຊື້ ເຮົາມີຄ່າແນະນຳໃຫ້ເດີລູກຄ້າເດີ. ຄັນລະ 5 ລ້ານ 10 ລ້ານເນາະ ລົມກັນໄດ້. ມາລອງຂັບລອງຂີ່ໄດ້ຕາມສະດວກສະບາຍເລີຍເນາະ ນະ. ນີ້ ເບິ່ງອີກບາດໜຶ່ງເນາະ ໂດຍລວມບອກວ່າສວຍແຈ່ມເນາະ. ເດ້ ສວຍໆແຈ່ມໆ ຂີ່ລອງມາ ເອກະສານເຮົາຄົບພ້ອມໂອນເນາະ ປ່ຽນຊື່ປ່ຽນປ້າຍເປັນນະຄອນຫຼວງໃຫ້ຄົບເບິດ. ເຕັກນິກຄ່າທາງປະກັນໄພ ປຶ້ມໄປໄທເນາະ ເຮົາໃສ່ໃຫ້ຄົບເບິດ. ແລ້ວກໍພວກຂອງເຫຼວເນາະ ນ້ຳມັນເຄື່ອງ ໝໍ້ກອງ ກອງແອ ກອງອາກາດ ເຮົາໄລ່ປ່ຽນໃໝ່ໃຫ້ເນາະ. ຜູ້ໃດຊື້ມື້ໃດ ເຮົາປ່ຽນໃຫ້ມື້ນັ້ນ ໄລ່ໃຫ້ໃໝ່ໆໝົດເລີຍເນາະ ເອົາໄປໃຊ້ແບບຍາວໆ ບໍ່ຕ້ອງກັງວົນຫຍັງໄດ້ເລີຍເນາະ. ຢ່າລືມມາແວະມາວຽນເບິ່ງກັນໄດ້ເລີຍລູກຄ້າ Honda City RS ເນາະ ຄັນນີ້ 2022 ຈັດໄປເລີຍ.